ສະຫວັດດີເນາະ ກັບຄືນມາແກ້ເລກຄະນິດສາດ ມ.6 ຈະໄປແກ້ຢູ່ໃນບົດທີ 19. ບົດທີ 19 ນີ້ມັນຈະເວົ້າເຖິງຂອບເຂດ ແລະ ຜົນຕຳລາຈາກກຳລັງ, ແຕ່ໃນນີ້ຈະໄປນຳແກ້ໃນບົດຟາກນະ, ເຊິ່ງວ່າວິດີໂອທີ່ແລ້ວນີ້ເຮົາກໍແກ້ຢູ່ໃນບົດຟາກຄືກັນ, ແຕ່ວ່າແກ້ໃນຂໍ້ທີ 1 ແລ້ວອະທິບາຍໄປສອງຂໍ້ແລ້ວເນາະ. ບາດນີ້ເຮົາມາແກ້ໃນຂໍ້ທີ 2 ຈົ່ງຄຳນວນຂອບເຂດຂອງຕຳລາຈາກກຳລັງ ທີ່ວ່າມັນຢູ່ໃນຮູບຮ່າງຕົວນີ້ເນາະ. ເຮົາຈະໄປແກ້ເນາະ, ອັນນີ້ເຮົາໄປແກ້ໃນຂໍ້ ກ ເລີຍເນາະ. ເຮົາຈະມີວິທີຜັນປ່ຽນ ແລະກໍສູດເນາະ, ພ້ອມກັບສູດ. ເຊິ່ງວ່າໃນຂໍ້ນີ້ກໍມີສູດທີ່ໃຫ້ເຮົາຈື່ເນາະ, ຈະມີສອງສູດເນາະ, ກໍຄືສອງສູດນີ້ເນາະ ໃຫ້ເຮົາຕ້ອງຈື່. ສູດທີໜຶ່ງນີ້ ກໍລະນີຂອບເຂດຂອງ x ເທົ່າຫາບໍ່ອະສົງໄຂຂອງໜຶ່ງນີ້ ບວກໃຫ້ກັບໜຶ່ງສ່ວນ x ທັງໝົດກຳລັງ x ຈະເທົ່າກັບ ຫຼືວ່າເທົ່າກັບ e ເນາະ. ທີສອງກໍຄືຂອບເຂດຂອງ x ເຂົ້າຫາບໍ່ອະສົງໄຂ x ບວກໜຶ່ງ ໜຶ່ງບວກ x ນີ້ເນາະ ທັງໝົດກຳລັງໜຶ່ງສ່ວນໃຫ້ກັບ x ເທົ່າກັບ ຄືກັນເນາະ. ຖ້າເຮົາຈື່ສອງສູດນີ້ໄດ້ ເຮົາກໍສາມາດແກ້ໃນບົດຟາກຕົວນີ້ໄດ້ເນາະ, ບົດຟາກໃນຂໍ້ທີສອງເນຍ ເຊິ່ງວ່າຈະໃຊ້ສູດ ສ່ວນຫຼາຍຈະໃຊ້ແຕ່ສູດທີໜຶ່ງນີ້ເນາະ, ແຕ່ວ່າສູດທີສອງນີ້ກໍມາສະເໜີເພື່ອເນາະ. ນີ້ເຮົາໄປເຂົ້າສູ່ບົດແກ້ເນາະ. ນີ້ຂໍ້ ກ ຂຽນຂຶ້ນມາເນາະ, ຂໍ້ ກ ນີ້ບົດແກ້ເຮົານີ້ ບົດແກ້ ເຮົາຈາກຂອບເຂດຂອງ x ເຂົ້າຫາບວກອະສົງໄຂ ໜຶ່ງລົບເຈັດສ່ວນໃຫ້ກັບສາມ x ລົບສອງ ລົບ x ສ່ວນໃຫ້ກັບຫ້ານີ້ ເຊິ່ງຕົວນີ້ມັນຈະຍາວໜ້ອຍໜຶ່ງເນາະ, ເຮົາຈະວາງກໍໄດ້ ບໍ່ວາງກໍໄດ້ເນາະ. ເຮົາວາງ a ເທົ່າຈຳນວນນີ້ ເຮົາຈຶ່ງແກ້ຕໍ່ໄປກໍໄດ້. ຖ້າເຮົາບໍ່ວາງ ເຮົາກໍແກ້ໄປເລີຍເນາະ. ເຮົາຈະໄດ້ຂອບເຂດຂອງ x ເຂົ້າຫາບໍ່ອະສົງໄຂ ໜຶ່ງລົບໃຫ້ກັບເຈັດສ່ວນຮາກຂັ້ນສອງຂອງສາມ x ລົບສອງ ທັງໝົດກຳລັງລົບ x ສ່ວນຫ້ານີ້ ຈະເທົ່າກັບຂອບເຂດຂອງ x ນີ້ເຂົ້າຫາບໍ່ອະສົງໄຂ. ຢູ່ໃນນີ້ເຮົາຈະຜັນປ່ຽນເນາະ, ເຊິ່ງນີ້ຈະມີວິທີຜັນປ່ຽນເນາະ, ໃຫ້ສັງເກດເບິ່ງໜຶ່ງ ໜຶ່ງລົບເຈັດສ່ວນໃຫ້ກັບຮາກຂັ້ນສາມຂອງ x ລົບສອງ. ເຮົາຈະໄປຂຽນໃນຫົວຕົວນີ້ໃຫ້ທຸກຄົນຕ້ອງຂຽນ ໃຫ້ຢູ່ໃນນີ້ເຮົາຂຽນຕົວເລກກຳລັງເລີຍຂຶ້ນມາເນາະ, ເຮົາຈະຂຽນເປັນຮາກຂັ້ນສາມຂອງ x ລົບສອງນີ້ ຕົວນີ້ກໍລົບໃຫ້ກັບເຈັດນີ້ ທັງໝົດນີ້ກຳລັງຕົວນີ້ເນາະ ເຮົາຈະໄດ້ເປັນອັນເຈັດ x ສ່ວນໃຫ້ກັບຫ້າຄູນໃຫ້ກັບຮາກຂັ້ນສາມຂອງ x ລົບສອງ. ເຊິ່ງໃນຕົວນີ້ຖ້າວ່າເຮົາຮອນກັນແລ້ວຈຶ່ງກັບຄືນເທົ່າກັບຕົວເກົ່າຕົວນີ້ເນາະ. ອັນນີ້ທຸກເທື່ອແມ່ນໃຫ້ເຮົາສັງເກດຂຽນຕົວນີ້ໃຫ້ຂຶ້ນໃນຮູບຮ່າງແບບນີ້ເນາະ, ໃຫ້ຕ້ອງຈື່ເລີຍເນາະ. ອັນນີ້ຈະເປັນວິທີຜັນປ່ຽນທີ່ວ່າສັງເກດງ່າຍທີ່ສຸດ. ຫຼັງຈາກນີ້ ຖ້າວ່າຢູ່ໃນຕົວນີ້ເຮົາຜັນປ່ຽນໄປແລ້ວເຮົາກໍຈະໄດ້ເນາະ ຫຼືວ່າເຮົາຄູນຕົວນີ້ເຂົ້າໄປ ເຮົາຮູ້ວ່າຈື່ໃນສູດເນາະ ຈະຕົງກັບສູດຕົວທີໜຶ່ງເລີຍເນາະ, ສູດຕົວນີ້ ຫຼືວ່າອີກສູດໜຶ່ງຄືສູດທີສາມ ຂອບເຂດຂອງ x ເຂົ້າຫາບໍ່ອະສົງໄຂຂອງໜຶ່ງລົບ ຫຼືວ່າບວກ a ສ່ວນໃຫ້ກັບອັນ bx ນີ້ເນາະ ຕົວນີ້ເນາະ ທັງໝົດກຳລັງ bx ສ່ວນ a ນີ້ ເອົາແນວນີ້ກ່ອນ ກໍເທົ່າກັບ ຄືກັນເນາະ ຕົວນີ້ເນາະ. ອັນນີ້ເປັນສູດເນາະ ໃຫ້ເຮົາຕ້ອງຈື່ສູດເນາະ. ຕົວນີ້ກັບຕົວນີ້ກໍຄືກັນ ແຕ່ຕ່າງແຕ່ວ່າມີຕົວເລກມາຊື່ເນາະ. ອັນນີ້ເຮົາກໍຈະໄດ້ເນາະ ອັນນີ້ກໍລົບກັບລົບ ເຮົາຈະປ່ຽນໄປຮູບຮ່າງແບບນີ້ເນາະ. ຫຼັງຈາກນີ້ເຮົາຮູ້ວ່າຕົວນີ້ເທົ່າກັບ ສະນັ້ນເຮົາຈະໄດ້ຂອບເຂດ ເຮົາປ່ຽນຕົວນີ້ໄປກ່ອນ ແລ້ວເຮົາປະນີ້ອີກ ແລ້ວເຮົາຈຶ່ງແກ້ອີກເທື່ອໜຶ່ງອີກກໍໄດ້ເນາະ ຫຼືວ່າເຮົາຈະປ່ຽນໄປເລີຍກໍໄດ້ ແຕ່ຢູ່ໃນນີ້ຈະປ່ຽນອີກຄັ້ງກ່ອນ. ບວກກັບຂອບເຂດ ໜຶ່ງລົບໃຫ້ກັບເຈັດ ສ່ວນໃຫ້ກັບຮາກຂັ້ນສາມ ຮາກຂັ້ນສອງຂອງ 3x ນີ້ເນາະ ລົບໃຫ້ກັບສອງ ທັງໝົດກຳລັງຮາກຂັ້ນສາມຂອງ x ຂໍໂທດນະ ເຊິ່ງວ່າຮາກນີ້ບໍ່ຄູນ x ລົບສອງ ສ່ວນໃຫ້ກັບເຈັດນີ້. ຢູ່ໃນນີ້ໃຫ້ເຮົາຄູນຫ້ານີ້ເຂົ້າໄປເນາະ ເຮົາຈະໄດ້ເປັນເຈັດ x ນີ້ ສ່ວນໃຫ້ກັບຫ້າຄູນຮາກຂັ້ນສອງຂອງ 3x ລົບສອງຄູນ ຫ້າຄູນລົບສອງກາຍເປັນລົບ 10. ຫຼັງຈາກນີ້ໃຫ້ເຮົານຳໃຊ້ສູດນະ ແລ້ວເຮົາຈະຮູ້ວ່າຜົນນີ້ເທົ່າກັບ ແລ້ວເຮົາຈະໄດ້ກຳລັງຂອບເຂດຄູນຂອບເຂດເຂົ້າໄປຕົວເທິງເນາະ ຂອບເຂດຂອງກຳລັງຂອບເຂດຂອງ x ກໍຫາບວກອະສັງໄຂຂອງ 7x ນີ້ ສ່ວນໃຫ້ກັບຫ້າ ຮາກຂັ້ນສາມ ຮາກຂັ້ນສອງຂອງ 3x ລົບ 10 ຕົວນີ້. ຫຼັງຈາກນີ້ ຕົວນີ້ຖ້າເຮົາແຍກໄປເປັນຮູບຮ່າງອະສັງໄຂສ່ວນອະສັງໄຂເນາະ ແລ້ວສະນັ້ນເຮົາຕ້ອງດຶງ x ອອກມາ ເພື່ອໃຫ້ເຮົາຮ່ອນໄດ້ໄປເນາະ ເຮົາຈະໄດ້ກຳລັງຂອບເຂດຂອງ x ກໍຫາບວກອະສັງໄຂຂອງ 7x ນີ້ ສ່ວນໃຫ້ກັບ ເຮົາເອົາ x ດຶງອອກນີ້ ຢູ່ໃນນີ້ມີ x ຕົວໜຶ່ງ ດຶງ x ອອກຈະເຫຼືອຫ້າຄູນຮາກຂັ້ນສາມຂອງ x ເວລາຄູນເຂົາຈະເທົ່າກັບລົບໃຫ້ກັບ 10 ສ່ວນ x ນີ້. ບາດນີ້ x ກັບ x ນີ້ຮ່ອນກັນ ສຸດທ້າຍເຫຼືອຂອບເຂດຂອງ x ນີ້ກໍຫາບວກອະສັງໄຂຂອງເຈັດ ສ່ວນໃຫ້ກັບຫ້າຮາກຂັ້ນສອງຂອງສາມລົບ 10 ສ່ວນ x. ບາດນີ້ເຮົາແທນຂອບເຂດເຂົ້າໄປ ເຮົາຈະໄດ້ກຳລັງເຈັດ ສ່ວນໃຫ້ກັບຫ້າລົບ ຫ້າຄູນໃຫ້ກັບ ຫ້າຄູນຮາກຂັ້ນສອງຂອງສາມເນາະ ລົບໃຫ້ກັບ ອັນນີ້ເປັນ 10 ອັນນີ້ສ່ວນໃຫ້ອະສັງໄຂນີ້ເນາະ 10 ສ່ວນບວກອະສັງໄຂ ຂໍໂທດເນາະ ບໍ່ໄດ້ເບິ່ງເມື່ອກີ້ເນາະ ເທົ່າກັບກຳລັງເຈັດ ສ່ວນໃຫ້ກັບຫ້າຄູນຮາກຂັ້ນສອງຂອງສາມ ອັນນີ້ເຊິ່ງວ່າຮູ້ນີ້ວ່ານີ້ເທົ່າສູນ ເທົ່າສູນນະ ສູນບວກໃຫ້ຈຳນວນນີ້ກໍເທົ່າສູນ. ດັ່ງນັ້ນຄຳຕອບເນາະ ນີ້ຄືຄຳຕອບ ຫຼືວ່າເຮົາຈະໄປຕອບດັ່ງນັ້ນ ຄຳຕອບຂອງເຮົາຄືຂອບເຂດຂອງ x ກໍຫາອະສັງໄຂ ບວກອະສັງໄຂຂອງໜຶ່ງລົບເຈັດ ສ່ວນໃຫ້ກັບຮາກຂັ້ນສອງຂອງ 3x ລົບສອງນີ້ ທັງໝົດກຳລັງລົບ x ສ່ວນຫ້າ ເທົ່າກັບກຳລັງເຈັດ ສ່ວນໃຫ້ກັບຫ້າຮາກຂັ້ນສອງຂອງສາມ. ອັນນີ້ຄືຄຳຕອບເລີຍເນາະ ອັນນີ້ຄືຄຳຕອບຂໍ້ນີ້ເນາະ. ຖ້າວ່າຜູ້ໃດຍັງບໍ່ເຂົ້າໃຈກໍສາມາດຖາມໄດ້ເນາະ ເຊິ່ງວ່າຕົວນີ້ຈະຜັນປ່ຽນ ແລະ ນຳໃຊ້ສູດຢູ່ໃນປຶ້ມ ມ.6 ເນາະ. ຂໍຂອບໃຈເນາະທີ່ຕິດຕາມວິດີໂອນີ້ເນາະ. ຖ້າຜູ້ໃດມັກແລ້ວກໍຢ່າລືມກົດຕິດຕາມໃຫ້ແດ່ເນາະ ແລ້ວກໍແນະນຳໃຫ້ໝູ່ເພື່ອນມາຮູ້ຈັກຫຼາຍໆ ແລ້ວສາມາດເຮັດໃຫ້ account YouTube ທີ່ວ່າເຮົາລົງນີ້ສົມບູນໄດ້ ແລ້ວເຮົາຈຶ່ງສາມາດແກ້ຕໍ່ລົງໄດ້ໄປເນາະ. ເພາະວ່າຕອນນີ້ YouTube ເຂົາຈະສ້າງຂຶ້ນມາວ່າ ຖ້າຜູ້ໃດເຮັດບໍ່ຮອດເນາະ ຈະບໍ່ໄດ້ລົງເນາະ. ສະນັ້ນຕ້ອງແນະນຳຄົນມາເບິ່ງຫຼາຍໆເນາະ ຖ້າຜູ້ໃດສົນໃຈເນາະ ແລ້ວເຂົາເຈົ້າຈຶ່ງຢາກແກ້ຕໍ່ໄປເນາະ. ຖ້າວ່າບໍ່ນັ້ນເຂົາຕັບແລ້ວຈະບໍ່ໄດ້ແກ້ອີກແລ້ວເນາະ.